ມີຫຼາຍໆຄົນຄອມເມັນມາວ່າ ຈ້ອຍເຮັດຕຳສົມ ຕຳໝາກຫຸ່ງໃຫ້ເບິ່ງແດ່ ຢາກເຫັນເຈົ້າເຮັດຕຳໝາກຫຸ່ງ ຄືບໍ່ເຫັນເຈົ້າເຮັດຕຳໝາກຫຸ່ງຈັກເທື່ອ ເຮັດແຕ່ເຮັດແນວກິນແນວອື່ນ ບໍ່ເຫັນຕຳໝາກຫຸ່ງຈັກເທື່ອ ເຈົ້າກິນອັນສົມຢູ່ບໍ່ ເຮັດແນວກິນໃຫ້ເບິ່ງແດ່ວ່າຊັ້ນ. ມື້ນີ້ກໍເລີຍວ່າມາຕາມຄຳຂໍ ກໍຄືມາເຮັດຕຳໝາກຫຸ່ງ ແລ້ວກໍຄືປີ້ງປາຄໍໃຫຍ່ ເພື່ອເຮັດແນວກິນກິນຕອນແລງໃຫ້ທຸກຄົນເບິ່ງເດີ. ກໍຄືມື້ນີ້ແມ່ນນອນນາຄືເກົ່າ ກໍເຮັດແນວກິນກິນຕອນແລງໃຫ້ທຸກຄົນເບິ່ງ ກໍເຮັດສູ່ອ້າຍກິນແດ່ ແລ້ວເປັນຈັ່ງໃດໄປເບິ່ງກັນເລີຍ. ສະບາຍດີທຸກຄົນ ມື້ນີ້ຈ້ອຍກໍຄືຈະມາເຮັດແນວກິນຕອນແລງໃຫ້ທຸກຄົນເບິ່ງເດີ. ກໍຄືເຮັດແນວກິນຂອງຈ້ອຍມື້ນີ້ ຢ່າງແລກເລີຍຈ້ອຍກໍຕ້ອງໜຶ້ງເຂົ້າກ່ອນເດີ ເພື່ອເຮັດແນວກິນຕອນແລງ ກໍຄືເຮັດແນວກິນກິນເອງຢູ່ໃນນາ. ມື້ນີ້ແມ່ນບໍ່ມີຫຍັງກິນ ແຕ່ວ່າແນວກິນ ບໍ່ແມ່ນບໍ່ມີຫຍັງກິນດອກ ມີຢູ່ແນວກິນເຮົາຫາມາແລ້ວ ກໍຄືຈ້ອຍໄປລົງໜອງເພື່ອຫາຈັບປາ ເພື່ອຊິມາເຮັດແນວກິນກິນຕອນແລງ ກໍຄືຈະເຮັດປີ້ງປາຄໍໃຫຍ່ ແລ້ວກໍຈະຕຳສົມແບບນີ້ນະທຸກຄົນ ຕຳໝາກຫຸ່ງ. ແຕ່ວ່າກ່ອນຈະໄປຕຳໝາກຫຸ່ງນັ້ນກໍຕ້ອງໜຶ້ງເຂົ້າກ່ອນ ໜຶ້ງເຂົ້າປະໄວ້ ແລ້ວຕໍ່ມາຈ້ອຍກໍຕ້ອງກຽມມາປອກໝາກຫຸ່ງ ເພື່ອກຽມຊອຍໝາກຫຸ່ງເອົາໄວ້ກຽມຈະຕຳມື້ແລງແບບນີ້ນະທຸກຄົນ. ກໍຄືແມ່ນຈ້ອຍຈະເຮັດໄປທີລະຢ່າງ ກໍຄືໜຶ້ງເຂົ້າກ່ອນຕອນແລງແຕ່ລະມື້ນະ ໜຶ້ງເຂົ້າແລ້ວຈັ່ງມາເຮັດແນວກິນ ເຮັດແນວກິນກິນມື້ແລງ. ບາງມື້ຈ້ອຍໝັ້ນໃຈກໍຖ່າຍເບິ່ງມື້ແລງ ບາງມື້ກໍບໍ່ຖ່າຍ ແຕ່ວ່າຫຼັກໆມື້ໃດບໍ່ມີຄລິບກໍຕ້ອງຖ່າຍເບິ່ງແນວວ່າແຫຼະ. ຫຼັງຈາກເຮົາປອກແລ້ວ ຕໍ່ມາຈ້ອຍກໍຕ້ອງຊອຍແຕ່ໝາກຫຸ່ງທຸກຄົນ. ຈ້ອຍຕ້ອງເອົາສອງໜ່ວຍເດີ ເພາະວ່າບໍ່ແມ່ນຈ້ອຍຈະກິນຄົນດຽວເດີ ຈະມີອ້າຍຂອງຈ້ອຍນຳ ກໍຄືຢູ່ນຳກັນສອງຄົນ. ຊ່ວງນີ້ນະ ປົກກະຕິຈ້ອຍກໍນອນນາຜູ້ດຽວ ແຕ່ວ່າຊ່ວງນີ້ອ້າຍຂອງຈ້ອຍມາຢູ່ນຳ ກໍເລີຍມານອນນານຳ ເພາະວ່າຢູ່ເຮືອນບໍ່ມີອັນສັນຍານ. ອ້າຍຂອງຈ້ອຍກໍເລີຍວ່າ ມານອນນາ ນອນນາມັນສະດວກສະບາຍ ມັນມີສັນຍານອິນເຕີເນັດນະ ເພາະສະນັ້ນກໍເລີຍມານອນຢູ່ນາ. ຫຼັງຈາກນີ້ກໍຄືຊອຍແລ້ວ ແລ້ວໝາກຫຸ່ງ ຫຼັງຈາກຊອຍໝາກຫຸ່ງແລ້ວ ຕໍ່ມາຈ້ອຍກໍຈະຕ້ອງມາເບິ່ງໄຮເຂົ້າ ເບິ່ງວ່າໄຮເຂົ້າມັນສຸກແລ້ວບໍ່ ແລ້ວກໍພະຍາຍາມດັງໄຟໃສ່ຈົນກວ່າໄຮເຂົ້າມັນຈະສຸກ. ຫຼັງຈາກເຂົ້າມັນສຸກແລ້ວ ຈະປີ້ງຕົວປາຕໍ່ແບບນີ້ນະທຸກຄົນ. ຫຼັງຈາກນີ້ຜ່ານໄປດົນສັກພັກໜຶ່ງ ເບິ່ງເຂົ້າມັນກໍຄືສຸກແລ້ວ ກໍເລີຍຈະຕ້ອງເຜົາເຂົ້າ ຄືເຂົ້າມັນຈະເປັນເຂົ້າເຢັນເດ້ທຸກຄົນ ບໍ່ແມ່ນເຂົ້າທີ່ເຮົາໝາເດີ ມັນກໍເລີຍແບບວ່າສຸກໄວເວລາເຮົາໜຶ້ງ. ຕອນເຊົ້າຈະໜຶ້ງໄວ້ຫຼາຍໆ ຕອນສວຍມາແບບຂີ້ຄ້ານໝາເຂົ້າ ກໍກິນເຂົ້າເຢັນເອົາແບບນີ້ນະທຸກຄົນ. ຫຼັງຈາກນີ້ກໍຄືເຜົາແລ້ວ ແລ້ວເຂົ້າ ສຳລັບເຜົາເຂົ້າແລ້ວ ຕໍ່ມາກໍກຽມເອົາຕົວປາມາ ຈະມາລ້າງນ້ຳນູ່ນນັ້ນ ເພື່ອຈະມາປີ້ງເດີທຸກຄົນ. ປາຄໍ່ທີ່ຈ້ອຍໄປເອົາມາມື້ສວຍນະ ຈ້ອຍເອົາໄວ້ໃນຕຸກແລ້ວມັນຕຸຍກ່ອນ ແຕ່ວ່າກໍບໍ່ເປັນຫຍັງ ແນວໃດເຮົາກໍໃຊ້ມັນຕຸຍຢູ່ແລ້ວນະ ເຮົາຈັ່ງເຮັດກິນໄດ້ ບໍ່ແມ່ນເຮົາຈະກິນທັງແຫ້ງເດ້ ຕ້ອງໃຫ້ມັນຕຸຍກ່ອນ ເຮົາຈັ່ງກິນແບບນີ້ນະ. ກ່ອນຈະເຮັດໄປປີ້ງ ຈ້ອຍກໍຕ້ອງມາໃສ່ເກືອໃສ່ແປ້ງນົວຈັກໜ້ອຍໜຶ່ງທຸກຄົນ ບໍ່ແມ່ນໜ້ອຍໜຶ່ງແລ້ວເດີ ເບິ່ງ ວ່າໃສ່ໜ້ອຍໜຶ່ງ ບໍ່ແມ່ນໜ້ອຍໜຶ່ງແລ້ວເດີ ໃສ່ຫຼາຍຄັກເລີຍແຫຼະ. ຫຼັງຈາກເອົາເກືອແປ້ງນົວໃສ່ແລ້ວ ຕໍ່ມາຈ້ອຍກໍແມ່ນຈະເອົາຄິງເຄີໃສ່ນຳ ຈ້ອຍຈະເອົາຄິງເຄີຍັດໃສ່ທ້ອງຕົວປານຳເດີທຸກຄົນ. ປານີ້ຄືເຮົາບໍ່ໄດ້ຂົ້ວເລີຍເດ້ ເຮົາປີ້ງທັງຂີ້ແບບນີ້ເລີຍ ແຕ່ວ່າເບິ່ງຊົງມັນໜ້າຈະບໍ່ມີຂີ້ຫຼາຍດອກ. ຕົວປາເຮົາເອົາມາຈາກໜອງເດີທຸກຄົນ ໜອງກໍແມ່ນມີແຕ່ຂີ້ຄວາຍ. ເຮົາລ້າງດີແລ້ວກໍແມ່ນມາກຽມປີ້ງເລີຍແບບນີ້ທຸກຄົນ. ແລ້ວເວລາປີ້ງຈ້ອຍ ຊ່ວງນີ້ຈ້ອຍກໍແມ່ນ ແຕ່ກ່ອນແມ່ນຈ້ອຍຈະຕັດໄມ້ໄຜ່ເພື່ອມາຂະໜີບ ມັນບໍ່ຄ່ອຍຢູ່ ຈ້ອຍກໍເລີຍເຂົ້າໃນເມືອງເພື່ອໄປຫາຊື້ເຫຼັກຂະໜີບ ເພື່ອກຽມຈະມາປີ້ງຊີ້ນ ປີ້ງນັ້ນປີ້ງນີ້ແບບນີ້ເລີຍທຸກຄົນ. ຫຼັງຈາກນີ້ເຮົາກໍຄືໄປໃສ່ເຕົາໄຟເລີຍ ແລ້ວກໍພະຍາຍາມດັງໄຟໃສ່ແປ້ງໃສ່ເລື້ອຍໆ ຈົນກວ່າປາມັນຈະສຸກ ມັນຈະແຫມ ໃຫ້ມັນສຸກເບື້ອງໜຶ່ງ ແລ້ວຈັ່ງຈະປິ່ນໄປເບື້ອງໜຶ່ງເດ້ແບບນີ້ນະທຸກຄົນ. ຫຼັງຈາກນີ້ກໍພະຍາຍາມດັງໄຟໃສ່ເລື້ອຍໆ ຢ່າງວ່າແຫຼະ. ພໍຜ່ານໄປດົນສັກພັກໜຶ່ງແລ້ວ ເບິ່ງປາ ມັນກໍໜ້າຈະສຸກແລ້ວ ທາງລຸ່ມມັນກໍເລີຍພິກມາທຸກຄົນ ກໍຄືພໍດີເລີຍນີ້ທຸກຄົນ. ມັນເລີ່ມໄໝ້ໜ້ອຍໜຶ່ງ ແຕ່ວ່າກໍແຫມແບບນີ້ ແລ້ວກໍພະຍາຍາມດັງໄຟໃສ່ເລື້ອຍໆ ແບບນີ້ນະທຸກຄົນ. ໃນລະຫວ່າງເຮົາຖ້າເບິ່ງປາມັນໝໍຈະສຸກແລ້ວ ຈ້ອຍກໍຕ້ອງກຽມມາຕຳສົມເດ້ທຸກຄົນ. ຈ້ອຍກໍຕ້ອງເອົາຄົກລົງມາ ແລ້ວກໍໝາກເຜັດແຫ້ງໃສ່ ແລ້ວກໍທຽມໃສ່ ອັນແປ້ງນົວໃສ່ ນ້ຳຕານໃສ່ແບບນີ້ເບິ່ງ ແລ້ວກະປິໃສ່ທຸກຄົນ. ຮູ້ບໍ່ ຕອນມື້ນີ້ນະ ຄືແປກແຮງ ຈ້ອຍເອົານ້ຳຕານໃສ່ ຈ້ອຍເອົາໃສ່ໃນບ່ວງນະ ຈ້ອຍຄືວ່າ ມັນຄືໜ້ອຍ ບັດພໍມາຖອກໃສ່ຄົກແລ້ວ ຄືໂຄດຫຼາຍເລີຍນ້ຳຕານທຸກຄົນ. ແຕ່ວ່າກໍບໍ່ເປັນຫຍັງດອກ ໃສ່ໄປແລ້ວ ບໍ່ສາມາດເອົາຄືນໄດ້ ເພາະມັນປົນຫຼາຍຢ່າງແລ້ວ ກໍເລີຍໃສ່ໄປເລີຍ. ຫຼັງຈາກຕຳມັນເຂົ້າກັນແລ້ວ ຕໍ່ມາກໍນຳປາແດກໃສ່ ຈາກຕຳອີ່ຫຍັງມັນກໍເຂົ້າກັນໝົດແລ້ວ ກໍເອົານຳປາແດກໃສ່ ຈ້ອຍມັນໃສ່ກະປິແດ່ເດີ ໃສ່ທັງກະປິ ແລ້ວກໍໃສ່ທັງປາແດກ ແລ້ວຕໍ່ມາກໍແມ່ນເອົາໝາກເຫຼັນໃສ່ ມະເຂືອເທດ ແລ້ວມະເຂືອເທດກໍແມ່ນຫ່ຽວໝົດແລ້ວ ເພາະວ່າເອົາມາໄວ້ດົນແຮງ ຈ້ອຍຊື້ມາໄວ້ໃນຕູ້ເຢັນ. ແລ້ວຕໍ່ມາກໍໝາກນາວໃສ່ ໝາກນາວກໍຄືກັນ ຫ່ຽວໝົດແລ້ວນະ ຈ້ອຍຊື້ໝາກນາວມາໄວ້ໃນຕູ້ເຢັນຢູ່ເຮືອນ ແລ້ວກໍເວລາຢາກເຮັດຄລິບກໍຄືໄປເອົາຢູ່ເຮືອນມາແບບນີ້ນະທຸກຄົນ. ໝາກນາວຄືໂຄດແພງນະທຸກຄົນ ກິໂລໜຶ່ງ 50 ພັນ ຫຼືວ່າປະມານກິໂລລະ 80 ບາດ. ຈ້ອຍໄປຊື້ໃນເມືອງ ຄືແບບ ໂອ້ ເກີນ ໝາກນາວຄືມາແພງຄັກແພງແນ່ເດ້ ໂຄດແພງເລີຍ. ຕໍ່ມາຫຼັງຈາກອັນນັ້ນແລ້ວກໍເອົາ ແລ້ວອີ່ຫຍັງໝົດແລ້ວ ຕໍ່ມາກໍແມ່ນເອົາໝາກຫຸ່ງລົງໄປ. ຫຼັງຈາກໝາກຫຸ່ງໃສ່ເຂົ້າໄປແລ້ວກໍເອົາສາກຕຳ ຕຳໃຫ້ມັນເຂົ້າກັນແບບນີ້ທຸກຄົນ. ມື້ນີ້ອາດຈະເປັນມື້ແລກເດີທີ່ຈອຍຕຳສົ້ມ ແບບວ່າເປັນຕາກິນແຮງ ແລ້ວກະແບບວ່າມັນຄືວ່າມີອີ່ຫຍັງຫຼາຍຢ່າງ ແລ້ວກະຄືແບບວ່າເວລາຕັກເອົາມາໃສ່ຈານ ກະຄືເຫັນແຕ່ຕອນໝາກເຜັດແດ່ທຸກຄົນ. ປົກກະຕິມັນຈອຍຕຳມັນຈະບໍ່ຄ່ອຍເຫັນໝາກເຜັດ ເພາະວ່າຈອຍບໍ່ຄ່ອຍມັກກິນເຜັດເວລາຖ່າຍຄລິບ ເພາະເວລາຖ່າຍຄລິບແລ້ວມັກກິນເຜັດແລ້ວມັນຈະເຮັດໃຫ້ປາກແດງ ປາກຫວື້ແບບນີ້ນະ. ຄືກະຊິມັນຢູ່ແບບເປັນຈັ່ງໃດບໍ່ຮູ້ແຫຼະ ເພາະສະນັ້ນເຮົາກະເລີຍຕ້ອງເຮັດໃຫ້ບໍ່ໃຫ້ມັນເຜັດເວລາຖ່າຍຄລິບນະ. ຫຼັງຈາກນີ້ກະຄືແລ້ວແຫຼະທຸກຄົນ ມາໄດ້ກິນເຂົ້ານຳກັນ ເຮັດເອງກິນເອງກະຄືແຊບແຮງທຸກຄົນ. ປາຄໍ່ໂຄດໂຕໃຫຍ່ເລີຍນະ ຕອນແລກນີ້ມັນພໍແຕ່ເຮັດສຸກແລ້ວ ມັນອ້າຍຂອງຈອຍລາວອິນໂທລະສັບໄປກ່ອນເລີຍ ຈອຍວ່າ ເອີນໄວ້ໂລດ ຊັ້ນເຮົາກິນກ່ອນ ເຮົາກິນອີ່ມແລ້ວເຈົ້າ ມຶງຈັ່ງມາເດີ. ແລ້ວເຮົາກະກິນໄປທຸກຄົນ ແຕ່ວ່າເຮົາກິນນີ້ບໍ່ແມ່ນອັນປານີ້ ເບິ່ງມັນໂຄດຫຼາຍແບບນີ້ ຫຼາຍຄົນກະອາດຈະຄິດວ່າ ເຮົາກິນຄືຊິກິນໝົດວ່າມັນຫຼາຍແບບນີ້ ທີ່ຈິງແລ້ວເຮົາກະແບ່ງໃຫ້ໂຕແມວເຄິ່ງໜຶ່ງທຸກຄົນ. ຫຼັງຈາກເຮົາຖ່າຍຄລິບຜ່ານໄປດົນສັກພັກໜຶ່ງແລ້ວ ກະແມ່ນແບ່ງໃຫ້ໂຕແມວກິນເຄິ່ງໜຶ່ງ ແລ້ວເຮົາກະກິນແດ່ ແລ້ວກະໃຫ້ແມວກິນແດ່ແບບນີ້ນະ. ແຕ່ສ່ວນຫຼາຍແມ່ນແບບອັນຕອນຖ່າຍຄລິບນີ້ມັນຈະໃຫ້ກິນເລັກໆນ້ອຍໆ ພໍຫຼັງຈາກປິດຄລິບເທົ່າໃດແລ້ວ ເທົ່ານັ້ນແຫຼະ ຄືໂຕນ້ອຍຈະເອົາໃຫ້ໂຕແມວກິນໝົດເລີຍ. ເຮົາກະກິນໂຕໃຫຍ່ສອງຄົນແບບນີ້ນະທຸກຄົນ. ປາກອນໂຄດໂຕແບບວ່າງາມແຮງລະທຸກຄົນ ແລ້ວກະແຊບແຮງນະ. ສຳລັບຜູ້ໃດມັກເບິ່ງຄລິບແບບນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ທຸກຄົນ ວ່າແລ້ວກະໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.